ສະບາຍດີເດີ ມາຈາກບ້ານໃດນີ້? ຮະ? ມາຈາກບ້ານໃດ? ແສງຈະເລີນ. ຢູ່ມໍ່ໆນີ້ເນາະ. ຜູ້ສາວຈາກບ້ານໃດເນາະນີ້? ໂອ້ຍ ສົມສະຫວັນ. ສົມສະຫວັນບໍ່? ໂອ້ ມື້ວານນີ້ຄືບໍ່ເຫັນມາເດ້ເນາະ. ເຮົາກໍມາມື້ນີ້ເນາະ. ຄັ້ງແລກ ຄັ້ງແລກ. ຄັ້ງແລກບໍ່? ຂາຍ ເທົ່າໃດ? ຈັກລ້ານ? 3 ລ້ານ. 3 ລ້ານ. ປາດ 5,000 ບາດພີ່ນ້ອງເນາະ. ອູ້ ຊິຂາຍບັ້ງໄຟລຳໃຫຍ່ນີ້ 5,000 ບາດ. ອູ້ ໂທ້ໆ ສະບາຍດີເດີ. ວ້າວ ອັນນີ້ມາຈາກບ້ານໃດກ່ອນ? ບ້ານທົ່ງພຽງບໍ່? ວ້າວ ບັ້ງໄຟແສນບໍ່? ວ້າວ ຈັກມາ ສະບາຍດີ. ສະບາຍດີກ່ອນ. ໃສ່ໆ ສະບາຍດີ. ນີ້ໆໆ ຢູທູບເນາະ. ຢູທູບເນາະ. ຢູທູບ. ເຮີ້ຍ ອີກແລ້ວ ຕ້ອງຕິດລົບໄດ໋. ຊື່ວ່າຈັ່ງໃດກໍລືມແລ້ວ. ຊື່ຫຍັງ? ຄົນງາມ. ເມນີ. ນ້ອງເມນີ ຄົນງາມ. ຊິເມືອແລ້ວບໍ່? ບໍ່ເມືອເທື່ອ. ຊິກິນເບຍ. ວ້າວ ຄົນງາມເລີຍເນາະ. ຜູ້ສາວບ້ານແມ່ກໍສາວຫຼັກ 18 ເນາະ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ເປັນມື້ທີສອງຂອງງານບຸນບັ້ງໄຟຢູ່ບ້ານເມືອງພຽງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ມື້ນີ້ເປັນມື້ທີສອງແລ້ວ ເຂົາເຈົ້າຈະແຂ່ງກັນຈູດບັ້ງໄຟທຸກຄົນເນາະ. ດຽວບໍ່ເວົ້າຫຼາຍຢ່າງຫ່າງ ດຽວບ່າວນຶກຈະພາທຸກຄົນໄປຮັບເບິ່ງຮັບຊົມບັນຍາກາດຢູ່ທີ່ທົ່ງນາທຸກຄົນເນາະ. ເຂົາເຈົ້າຈະຈູດບັ້ງໄຟຢູ່ທົ່ງນາເດີ. ໄປ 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 ບ່າວນຶກຝາກລົດໄວ້ນີ້ກ່ອນເນາະ. ຝາກລົດນຳເຂົາເຈົ້ານີ້ເນາະ. ໄປ ມື້ນີ້ເປັນມື້ສຸດທ້າຍເນາະ. ຮະ? ໄປ ໄປ ມື້ນີ້ເປັນມື້ສຸດທ້າຍ ຫຼິ້ນເຕັມທີ່ເນາະ. ເຂົາເຈົ້າກໍກິນເບຍເມົາແລ້ວກໍຈຶ່ງໄປທົ່ງນາພຸ້ນພີ່ນ້ອງເນາະ. ພາເຂົ້າໄປນາເນາະ. ບ່າວນຶກແຕ່ງໂຕແບບຊິເຮັດຄອນເທັນຕະຫຼົກອີກພີ່ນ້ອງເນາະ. ເພາະວ່ານີ້ບ່າວນຶກກໍໄດ້ຄອນເທັນຕະຫຼົກບັກຫຼາຍພີ່ນ້ອງເນາະ. ໄປຫຼິ້ນຢູ່ນາພຸ້ນ FC ເນາະ. ໄປ ເດັກໆ. ມື້ນີ້ມີບັ້ງໄຟໃຫຍ່ບໍ່? ມີບັ້ງໄຟລ້ານບໍ່? ວ້າວ ມື້ນີ້ເດັກນ້ອຍວ່າມີ ຮະ? ໂອ້ ແຫ່ຢູ່ວັດບໍ່? ບັ້ງໄຟໃຫຍ່ບໍ່? ໃຫຍ່ ໃຫຍ່ເນາະ. ໂອ້ ຕົວແຮງ ເບິ່ງບັ້ງໄຟໃຫຍ່ພີ່ນ້ອງເນາະ. ໄປ ໄປ ບ່າວນຶກເຮັດໜ້າຕະຫຼົກແບບ ໄປ ໄປ ນຶກໃສ່ຊຸດແວັດມາ. ພຸ້ນ ໂອ້ ໂອ້ ມື້ນີ້ເຄີຍເຫັນເດັກນ້ອຍເດ້. ໄປ ໄປ. ໂອ້ ບ່າວນຶກໃສ່ຊຸດແວັດມາ ມັນໜາພີ່ນ້ອງເນາະ ແລ້ວມັນຮ້ອນເນາະ ເຫື່ອໄຫຼໄຂ້ຍ່ອຍ. ເຂົາເຈົ້າ ມື້ນີ້ມີບັ້ງໄຟ ບັ້ງໃຫຍ່ວ່າຊັ້ນພີ່ນ້ອງ. ໂອ້ ຕົວແຮງຫຼິ້ນຂີ້ຕົມມື້ນີ້ນະ. ມື້ຄືນນີ້ຝົນຕົກໜັກແຮງພີ່ນ້ອງ ເບິ່ງແມ ນ້ຳຝົນ ຄອງນ້ຳນີ້ນະ ຄົນ ກຳລັງເລີ່ມພີ່ນ້ອງເນາະ. ຜູ້ຄົນກໍກຳລັງຫຼັ່ງໄຫຼມາພີ່ນ້ອງເນາະ ມາທ່ຽວ ມາຫຼິ້ນ ມາກິນ ມານອນກໍໄດ້ ນອນຢູ່ທົ່ງນາເນາະ ຜູ້ໃດເມົາຫຼາຍນະ. ໄປ ໄປ. ບຸນບັ້ງໄຟເດືອນຫົກ ມື້ສຸດທ້າຍແລ້ວເດີ ຫຼິ້ນໃຫ້ເຕັມທີ່ ກິນເບຍໃຫ້ເຕັມທີ່ເລີຍ. ໂອ້ ຂີ້ຕົມ ຕົວແຮງ ຕິດຂີ້ຕົມພີ່ນ້ອງເນາະ. ວ້າວ ໄປເລີຍ ໄປເລີຍ ໄປຫຼິ້ນລົດຈົກ. ໄປ ໄປ ໃຫ້ເຈົ້າລົບໃນບ້ານເນາະ. ມື້ສຸດທ້າຍ ມື້ສຸດທ້າຍພີ່ນ້ອງເນາະ. ມື້ນີ້ຕ້ອງໄດ້ເຫັນບັ້ງໄຟໃຫຍ່ໆ ບັ້ງໄຟໝື່ນ ບັ້ງໄຟລ້ານ. ໄປ. ເຮີ້ຍ ສະບາຍດີ ສະບາຍດີ ເຮີ້ຍ ສະບາຍດີປີໃໝ່. ຕໍ່ແຮງຫຼິ້ນຂີ້ຕົມມື້ນີ້ນະ ຝົນຕົກຫຼາຍ. ໂອ້ ໂອ້ ສະບາຍດີ ບ່າວບຸນອຸ້ມ ດີເຈ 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 sr.com ຮະ ລືມເອົາອັນເປົ່າຟາງມາ. ອີຫຍັງ? ເຮີ້ຍ ມື້ນີ້ໃສ່ຊຸດແວັດມາ. ບໍ່ຕ້ອງຟ້າວ. ເດີ ຫາກໍເລີ່ມແມ່ນບໍ່ນີ້ນະ? ເຈົ້າກໍເຕັ້ນເຮົາເນາະ. ມື້ນີ້ມີບັ້ງໄຟໃຫຍ່ແມ່ນບໍ່? ເຂົາເຈົ້າເອົາມາແລ້ວບໍ່? ເຂົາເຈົ້າເຮັດບັ້ງໄຟນ້ອຍແລ້ວຫັ້ນເດ້. ບັ້ງໄຟນ້ອຍຢູ່ວາງຄາເນາະ. ບັ້ງໄຟນ້ອຍ ບັ້ງໄຟນ້ອຍ. ແລ້ວກໍອັນ ຖ່າຍຕູ້ຂ້ອຍດູ. ມາ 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 ເອົາຍາວໆ ເສຍດູ. ເຮັດຕະຫຼົກພີ່ນ້ອງເນາະ. ແກງຫຍັງ? ແກງມົວເວີຍ. ເບິ່ງແຕ່ເສື້ອນີ້ຊິຄື ແກງມົວເນາະ. ໂຢ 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 ມື້ນີ້ເປັນມື້ສຸດທ້າຍແມ່ນບໍ່? ແມ່ນແລ້ວ. ກິນເບຍເຕັມທີ່ເດີ. ຫຼິ້ນຂີ້ຕົມເຕັມທີ່. ໃສ່ຊາວ ເຈົ້າຂີ້ອາຍຕິ. ເຮີ້ຍ ນຶກ ທາງຫຼັງ. ຮະ? ທາງຫຼັງວ່າ. ສະບາຍດີ ສາວນະ ເອົາໄປຖ່າຍຜູ້ສາວນະ. ເຫັນຢູ່ຜູ້ສາວບ້ານດົງເງິນບໍ່? ສະບາຍດີເດີ. ເອົາຮູບຜູ້ສາວລົງ. ສະບາຍດີ. ແມ່ນ ເຂົາມັກເບິ່ງດີ. ຄລິບ ອຸ້ຍ ຜູ້ສາວ ສະບາຍດີ ສະບາຍດີເດີ. ມາຈາກບ້ານໃດນີ້? ຮະ? ມາຈາກບ້ານໃດ? ແສງຈະເລີນ. ຢູ່ມໍ່ໆນີ້ເນາະ. ໂດຍ ສະບາຍດີປີໃໝ່ເດີ. ສາວນ້ອຍກຳລັງຍ່າງໄປ. ແກງມາຫຍັງເນາະນີ້ນະ? ທຸງຄຳໃຊ່ບໍ່? ທຸງຄຳ. ສະບາຍດີ ສະບາຍດີຜູ້ສາວ ສະບາຍດີ. ໂສດເດີ ໂສດເດີ ໂສດບໍ່ ໂສດບໍ່? ດຽວອ້າຍຊິຫາຜູ້ບ່າວຫາຜູ້ສາວໃຫ້ເດີ. ເອົ້າ ມື້ນີ້ມື້ສຸດທ້າຍ ຫຼິ້ນເຕັມທີ່ເດີ ກິນເບຍເຕັມທີ່. ເອີຍ ອາຍຸຍັງນ້ອຍຢູ່ ບໍ່ຕ້ອງກິນເບຍຫຼາຍເດີ. ບາຍບາຍ ເຈີກັນໃໝ່ຈັກໜ້ອຍນີ້ເດີ. ໄປ ໄປພີ່ນ້ອງເນາະ ໄປຕໍ່. ມື້ວານນີ້ບໍ່ໄດ້ມີອັນນ້ຳລາຍແບບຈັ່ງຊີ້ພີ່ນ້ອງເນາະ. ມື້ນີ້ຄືຊິມ່ວນຄັກເນາະ ຂີ້ຕົມຫຼາຍແຮງ. ມາ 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 ເອົາມາຢູ່. ເອົາ ຢືມຫວາ? ແມ່ນ. ຕ້ອງໄດ້ເຊົ່າເດ້. ຢູ່ນີ້ນີ້ ຈັກໜ້ອຍຈັກຫຼິ້ນເດີ. ຮະ ຮະ? ໄປພຸ້ນ ພຸ້ນ ພຸ້ນ ໄປເບິ່ງບັ້ງໄຟໃຫຍ່ພຸ້ນ. ໄປ ໄປ ໄປ. ສະບາຍດີຜູ້ສາວ. ໂອ້ ງາມແທ້. ປ້າ ງາມແທ້. ອຸ້ຍເນາະ ຜູ້ສາວຈາກບ້ານໃດນີ້? ຈາກບ້ານສົມສະຫວັນ. ໂອ້ ສົມສະຫວັນບໍ? ໂອ້ ມາໄກ. ກ້ອຍ ອາກ້ອຍ. ໄປ. ອຸ້ຍ ອູ້ ຢູ່ແຖວນີ້ມີແຕ່ຜູ້ສາວງາມໆເນາະ. ຜູ້ສາວມາຈາກບ້ານໃດເດ້ນີ້? ບ້ານສົມສະຫວັນ. ໂອ້ ສົມສະຫວັນບໍ? ໂອ້ ພຸ້ນເນາະ. ໂອ້ ບ້ານໃຫຍ່ພຸ້ນເນາະ. ເປັນຕາສະອອນແຮງພີ່ນ້ອງເນາະ. ຜູ້ສາວ ສາວງາມໆ. ສະບາຍດີ ຜູ້ສາວ ນີ້ຮາວ ຊິນຈາວ. ສະບາຍດີ ສະບາຍດີປີໃໝ່. ສະບາຍດີເດີ ສະບາຍດີປີໃໝ່. ໂດຍ ມື້ສຸດທ້າຍ ມື້ສຸດທ້າຍ ຕ້ອງໄດ້ເຫັນບັ້ງໄຟໃຫຍ່. ແກງຫຍັງນີ້? ແກງຫຍັງນີ້? ຮະ? ແກງຫຍັງນີ້? ຮະ? ຮະ? ແກງຫຍັງ? ຮະ? ແກງຂະໂມຍບໍ? ຂະໂມຍຜູ້ສາວ. ໂອ້ຍ ຂໍໂທດ. ສະບາຍດີເດີ. ສະບາຍດີ ສະບາຍດີປີໃໝ່. ໂສດເດີ. ເອີ ໂອ້ ມີແຕ່ຜູ້ງາມເນາະ. ຜູ້ສາວກໍມີແຕ່ຜູ້ງາມ ຜູ້ບ່າວກໍມີແຕ່ຜູ້ຫຼໍ່ໆເນາະ. ຜູ້ບ່າວຜູ້ສາວເມືອງພຽງນີ້ ອູ້ ຕັ້ງແມ່ນຫຼໍ່ງາມ. ເພງທາງໃດວະ? ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີທຸກຄົນເດີ. ສະບາຍດີຜູ້ສາວ ສະບາຍດີ ໂດຍ ສະບາຍດີ. ຜູ້ສາວຈາກບ້ານໃດເນາະນີ້? ສົມສະຫວັນ. ສົມສະຫວັນບໍ່? ເອີ ໂອ້ ມື້ນີ້ ມື້ວານນີ້ຄືບໍ່ເຫັນມາເດ້ເນາະ. ເອີ ເຮົາກໍມາມື້ນີ້ເນາະ. ຄັ້ງແລກ ຄັ້ງແລກ. ຄັ້ງແລກບໍ່? ອໍ ບັ້ງໄຟສົມສະຫວັນມາແລ້ວບໍ່? ມາແລ້ວ ມາແລ້ວ ມາແລ້ວ. ໂອ້ ໃຫຍ່ບໍ່? ບັ້ງໄຟຫຍັງ? ລ້ານ ແສນ. ໂອ້ຍ ໃຫຍ່ຊ່ຳນີ້ພຸ້ນເດີ. ໂອ້ ຫິ້ງມັນຊິຫັກ. ໂອ້ ໃຫຍ່ຊ່ຳນີ້. ຂອບໃຈເດີ. ໄປ ໄປ ໄປເບິ່ງບັ້ງໄຟໃຫຍ່ກ່ອນ. ມື້ນີ້ມື້ສຸດທ້າຍຕ້ອງມ່ວນພີ່ນ້ອງເນາະ. ຄັກໆ ພີ່ນ້ອງ. ສະບາຍດີ. ໂອ້ ລົດຄັກແຮງພີ່ນ້ອງເນາະ. ໂອ້ ບັ້ງໄຟຢູ່ນີ້. ສະບາຍດີເດີ. ໂອ້ ບັ້ງໄຟໃຫຍ່. ບັ້ງໄຟໃຫຍ່ກ່ອນ. ບັ້ງໄຟໝື່ນບໍ່ນີ້? ບັ້ງໄຟບ້ານຫຍັງ? ຮະ? ໄວ້ຂາຍຫຍັງ? ຂາຍເທົ່າໃດ? ຈັກລ້ານ? 3 ລ້ານ. 3 ລ້ານ. ປາດ 5,000 ບາດພີ່ນ້ອງເນາະ. ໂອ້ ຊິຂາຍບັ້ງໄຟລຳໃຫຍ່ນີ້ 5,000 ບາດ. ອັນນີ້ໃຫຍ່ສຸດແລ້ວບໍ່? ຍັງຢູ່. ບັ້ງໄຟແສນ. ອູ້ ໝານບໍ່? ອູ້ ຄັກໆໆໆ ດຽວເບິ່ງກ່ອນ ເບິ່ງບັ້ງໄຟແສນກ່ອນ. ອູ້ ບັ້ງໄຟແສນມາແລ້ວ ພຸ້ນໆ. ປາດໂທ້ ບັ້ງໄຟແສນມາແລ້ວ. ມາກັດຊາຍເກີບໄອ້. ອູ້ ຄັກໆໆ. ອູ້ ບັ້ງໄຟແສນມາແລ້ວ ເຫັນບໍ່? ວ້າວ ມື້ນີ້ແມ່ນເຂົາເຈົ້າຈະຈູດແຂ່ງກັນເນາະ. ໂອ້ ລຳໃຫຍ່ຄັກ. ໂອ້ ສາວກໍງາມ ບັ້ງໄຟກໍໃຫຍ່. ໂທ້ໆໆ ສະບາຍດີເດີ. ວ້າວ ອັນນີ້ມາຈາກບ້ານໃດກ່ອນ? ບ້ານເມືອງພຽງບໍ່? ລຳໃຫຍ່ພີ່ນ້ອງ. ບັ້ງໄຟແສນ ກຽມໆເບິ່ງ ດຽວຈັກໜ້ອຍບ່າວນຶກຈະໃຫ້ທຸກຄົນເບິ່ງບັ້ງໄຟແສນ ຕອນເຂົາເຈົ້າຈູດເນາະ. ຕຶ້ມ ດຽວ ຫິ້ງບັ້ງໄຟຈະມີສາມຫິ້ງທຸກຄົນເນາະ ຫິ້ງໃຫຍ່ ຍາວ ແລ້ວກະຫິ້ງນ້ອຍເນາະ ສອງຫິ້ງພີ່ນ້ອງເນາະ. ເອີ ເອີ ໄປດິ ແມ່ເມຍບໍ່ມາເລີຍມື້ນີ້ນະ. ເອີ ບໍ່ມາ. ເອົ້າ ຄືໄປເຫັນໜ້າເຫັນຕານີ້ ຢູ່ໃສ? ເມຍບໍ່ມາເນາະມື້ນີ້ເນາະ. ຍັງ ບໍ່ມາ. ທ່ຽວສາວສະບາຍເນາະມື້ນີ້ນະ. ໂຍ່ ເອົາໄປເລາະ. ເອີ ສະບາຍດີສາວດຳປຸຍເດີ. ດຽວຊິຂໍຖາມຊື່ກ່ອນ ຊື່ວ່າ? ຊື່ ເອີ ດຽວ ເອົາໃໝ່ເດີ ບໍ່ໄດ້ຍິນສຽງ. ເອີ ຈັບມາ. ສະບາຍດີ ສະບາຍດີກ່ອນ. ເອີ ສະບາຍດີ ສະບາຍດີ. ສະບາຍດີ. ນ້ອງຊື່ວ່າ? ຊື່ກຸ້ງ. ຈັກປີແລ້ວ? 14. ມີແຟນແລ້ວບໍ່? ມີແລ້ວ. ເຮີ້ຍ ອົກຫັກເລີຍ. ຕໍ່ໄປ ຄົນຕໍ່ໄປ ສະບາຍດີ ສະບາຍດີ. ເອົາ ຊື່ວ່າຈັ່ງໃດ? ຊື່ ຊື່ສົມ. ຈັກປີແລ້ວ? 14. 14 ປີ. ຕໍ່ໄປ ຊື່ ສຸນຸຍ. ຈັກປີ? 14. 14 ປີ. ໂອ້ ຍັງເປັນເດັກນ້ອຍຢູ່. ສະບາຍດີ. ຊື່ປາບູ. ຊື່ປາບູ. ປາບູ ປາກັງ ປາສະຫຼາມ. ໂອ້ ເຂົາຈຸດບັ້ງໄຟແລ້ວ. ຊື່ປາບູແມ່ນບໍ່? ໂດຍ. ນ້ອງປາບູຈັກປີແລ້ວ? 14. 14 ປີເນາະ. ຍັງເຂົ້າໂຮງຮຽນຢູ່ຊັ້ນ ມ.4 ແມ່ນບໍ່? ໂດຍ. ຕໍ່ໄປ ຊື່ວ່າ ຊື່ນ້ຳຕານ. ຮະ? ນ້ຳຕານ. ນ້ຳຕານ. ແມ່ນ. ອໍ ຈັກປີແລ້ວ? 14. 14 ປີ ຈະເຂົ້າໂຮງຮຽນຢູ່ຊັ້ນ ມ.4 ຄືກັນໝົດບໍ່? ໂດຍ ໂສດເດີ. ໂດຍ ໂສດເດີເນາະ. ໄປ ຜູ້ນີ້ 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 ມາ. ຊື່ວ່າຈັ່ງໃດ? ຊື່ສາ. ຊື່ສາ. ຈັກປີແລ້ວ? 14 15. 14 15. ອໍ ມີຜູ້ບ່າວແລ້ວບໍ່? ມີຜູ້ບ່າວແລ້ວບໍ່? ຍັງບໍ່ມີ. ຕໍ່ໄປ ແມ່ນບໍ່? ນ້ອງ ຍັງຜູ້ໃດ? ໂອ້ ຍັງຜູ້ນັ້ນ. ໂອ້ ຄັນຊິສຳພາດເບິດນີ້ບໍ່ລອດເນາະ ຫຼາຍຄົນໂພດ. ສຳພາດແຕ່ ໂສດກໍໂສດເອົາ. ໂສດ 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 ກຳລັງໂສດໝົດແຫຼະ ໂສດໝົດ. ອັນນີ້ມີຕົວະ ຂີ້ຕົວະນະ. ມີແຟນ ອ້າຍກໍຍັງໂສດຢູ່ ແຕ່ວ່າມີເມຍແລ້ວ. ໂສດ ແຕ່ວ່າມີເມຍແລ້ວ. ເຈົ້າຢູ່ບ້ານຫຍັງ? ໂສດເດີ. ບ້ານຫ້ວຍເພາະ ບ້ານຫ້ວຍເພາະ. ຮະ? ບໍ່ແມ່ນ ບ້ານຫ້ວຍເພາະ ຫ້ວຍເພາະ ເມືອງໄຊຍະບູລີ ແຂວງໄຊຍະບູລີ. ເຄີຍໄປທາງເມືອງໄຊສະຖານບໍ່? ດອຍກາວ. ຮຽບຮ້ອຍ. ໜ້າຮັກຫຼາຍ. ດຽວ ເຕັ້ນນຳອ້າຍບໍ່? ໂຊຈັກບາດດູມາ. ຮະ? ໂຊຈັກບາດເດີ. ອ້າຍຫາເດີ ຈັບກ້ອງອ້າຍເດີ. ບໍ່ ແບບເຕັ້ນມ່ວນແຫຼະ ແບບບໍ່ມີເພງຫັ້ນນະ. ເອົ້າ ຄືບໍ່ເຕັ້ນຊັ້ນນະ? ໂອ້ ຕົວອ້າຍເຕັ້ນຜູ້ດຽວບໍ່ໄດ້ເດ້. ໂອ້ ຮ້ອນເນາະ. ເອົາໃໝ່ ເອົາໃໝ່ເດ້ ຈັກໜ້ອຍໜຶ່ງ. ໃໝ່ ໃໝ່. ອ້າຍເປັນຄົນມັກຢອກເດີ. ເຕັ້ນນຳລາວແມ່ນຄົນ. ຜູ້ນີ້ນະເຕັ້ນເກັ່ງ. ຮູ້ຊື່ຊ່ອງອ້າຍແລ້ວບໍ່? ຍັງ. ເອົາໂທລະສັບມາ ຊິພິມໃຫ້ເບິ່ງ. ກຸ້ງ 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 ເອົາໂທລະສັບມາ. ຊື່ເພຈ ມາ ເອົາໂທລະສັບໃຫ້ ເອົາ ໃສ່ ໃສ່ ນີ້ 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 ຢູທູບເນາະ. ຢູທູບເນາະ. ຢູທູບ ເອົາໄປລົງຢູທູບ. ເອົາລົງເຟສບໍ່ໄດ້ ລົງໄດ້ໝົດ. ເອົາລົງໝົດ ເອົາເຟສ ເອົາເຟສ. ລົງ ເອົາເຟສ ໂສດເດີ ໂສດ ເອົາເຟສ ຢ່າຊູມ ຊູມ. ໂອ້ຍ ຮ້ອນໂພດເດີ. ຢ່າຢູ່ໝໍ້ອ້າຍເດີ ມັນຈະມີກິ່ນເຮືອນ. ລົດຕິ. ໄປນີ້ກໍໄດ້ ໄປພຸ້ນກໍໄດ້. ອ້າວ ບາດນີ້ ໂດຍ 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 ໄປ ເຂົາເຈົ້າກຳລັງຫຼິ້ນຂີ້ຕົມທຸກຄົນເນາະ. ກຳລັງຊິອຸ້ມກັນລົງຂີ້ຕົມເນາະ. ໄປ ພຸ້ນ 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 ໂອ້ ໂອ້ ລະວັງເດີ ລະວັງເດີ. ຢ້ານແຕ່ຂາພິກເດ້. ຜູ້ສາວ ກຣືກຣື. ໄປ ໄປ ຕອນນີ້ເຂົາເຈົ້າກຳລັງເປີດເພງກິນເຫຼົ້າ ກິນເບຍ ເມົາ ທຸກຄົນເນາະ. ແລ້ວກະຈູດບັ້ງໄຟໄປພ້ອມ ເຫັນບໍ່? ການເຕັ້ນ. ສະບາຍດີ. ທີມງານນາແປ. ໂອ້ ໂຢ. ງາມ ງາມ. ຜູ້ສາວເມືອງພຽງ. ບັ້ງໄຟແສນແລ້ວ. ສະບາຍດີ ສະບາຍດີເດີ ສະບາຍດີປີໃໝ່. ມີແຕ່ຜູ້ຈົບຜູ້ງາມເນາະ. ສະບາຍດີເດີ ສະບາຍດີເດີ ຜູ້ສາວເມືອງພຽງ. ໂອ້ຍ ມີແຕ່ຜູ້ຈົບຜູ້ງາມເນາະ. ໜ້າລົດ ໜ້າລົດ. ໂດຍ ເອົ້າ ສະບາຍດີ ບຸນບັ້ງໄຟເດືອນຫົກ ກັບບ້ານເຮົາມາບຸນເດືອນຫົກ ໂຢ. ສະບາຍດີເດີ ຜູ້ສາວເປັນລີຢູ່ເຈນີ້ແລ້ວ. ຜູ້ສາວຜູ້ບ່າວມາເອົາບຸນເດືອນຫົກເດີ. ຜູ້ບ່າວກຳລັງຂຶ້ນຫິ້ງໄຟຟ້າ ຫິ້ງໄຟຟ້າ ຫິ້ງບັ້ງໄຟ ເວົ້າຫຼົງພີ່ນ້ອງ. ເພາະຢູ່ນີ້ມີແຕ່ຜູ້ໃຫຍ່ໝົດເນາະ. ນີ້ ບຸນບັ້ງໄຟເດືອນຫົກ ກັບບ້ານເຮົາມາບຸນເດືອນຫົກ. ບັ້ງໄຟ. ວ່າມື້ນີ້ເອົາເຫດການຫຍັງ ເຫດການອັນໃດເກີດຂຶ້ນເນາະ. ສົມສະຫວັນບໍ່? ທາງບັ້ງໄຟນ້ອຍຈະເປັນ ອັນນີ້ແມ່ນບັ້ງໄຟບ້ານສົມສະຫວັນ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເດີ. ໄທບ້ານສົມສະຫວັນ ມີແຕ່ຜູ້ຈົບຜູ້ງາມ ເຫັນບໍ່? ໂອ້ ງາມ ງາມ. ເອົາ ຂໍເຊີນທ່ານນາຍພົນໄປຖ່າຍຮູບຮ່ວມເພິ່ນເນາະ. ເອົາ ໂຕນີ້ນະ ຈະໃຫຍ່ທີ່ສຸດເນາະທຸກຄົນເນາະ ເປັນບັ້ງໄຟ. ໂອ້ ມັນຈະມີສອງລຳທຸກຄົນເນາະ ຈະມີບັ້ງໄຟບ້ານເມືອງພຽງເດ້ ກະໃຫຍ່ຄືກັນ ໃຫຍ່ສ່ຳບັ້ງໄຟສົມສະຫວັນນີ້ເນາະ. ມື້ນີ້ຟ້າບົດເນາະ ຟ້າມືດອຶມຄຶມຢູ່ເນາະ. ໂອ້ ມັນມ່ວນທຸກຄົນເນາະ ກຳລັງລ້າງບັ້ງໄຟ ບັ້ງໄຟໝື່ນ. ສະບາຍດີເດີ ສະບາຍດີບຸນເດືອນຫົກ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ໂອ້ ສະບາຍດີເດີ ສະບາຍດີບຸນບັ້ງໄຟເດືອນຫົກ. ຕາມ່ວນຄັກພີ່ນ້ອງເນາະ ກິນເບຍມ່ວນ. ໂຢ ບ້ານສົມສະຫວັນ ມາຫຼາຍຄົນເລີຍ. ມ່ວນໆຄັກ. ມື້ນີ້ເປັນມື້ສຸດທ້າຍທຸກຄົນເນາະ. ເຈົ້າຈະຈຸດບັ້ງໄຟແຂ່ງກັນ. ທີມງານບັ້ງໄຟໝື່ນ. ກັບກ້ອງໜ້າດູ ກັບກ້ອງໜ້າ ຄົນຂ້າງຫຼັງ. ບໍ່ນຶກ ຂີ້ຕົມເຕັມໜ້າແລ້ວທຸກຄົນ. ມ່ວນໆຄັກ. ຮະ? ຂໍລົດຄືນແດ່ໄດ້ບໍ່ຄັບ? ຈັກໜ້ອຍຈະມີລົດອີກເດີ. ຫຼີກທາງເຂົ້າເດ້ ມາຫຼີກທາງເຂົ້າເດ້ ຂ້ອຍຊິຖ່າຍ. ຈັກເປັນແຟນຊ້ຳເສຍ. ໄປ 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 ໄປ. ນີ້ທີມງານຫຍັງນີ້? ຄ້າຍບັ້ງໄຟ ກີລະພົງ ເມືອງພຽງ ບຸນບັ້ງໄຟເມືອງພຽງ. ໄປ. ໄປຈຸດເກົ່າຈຸດເດີມທຸກຄົນເນາະ ຄືສະໜຸກແຮງເນາະ ບຸນບັ້ງໄຟປີ 2026 ເນາະ. ໄປ ໄປ ແຕ່ລະຄົນເນາະ ເປັນຂີ້ຕົມ ຕຳມ່ວນຄັກເນາະ. ເຕັ້ນໄປ ຂ້ອຍຈະໄປ ໄປ. ຮັລໂຫຼ. ຫາຜູ້ສາວກ່ອນ. ເອົາ ກໍແລ່ນໜີຊັ້ນນະ. ບຸນບັ້ງໄຟເດືອນ 6 ໄປໄກແຮງທຸກຄົນ. ບັ້ງໄຟຂອງບ້ານຊົມສະຫວັນ. ພາທຸກຄົນໄປເບິ່ງຜູ້ສາວ. ໄມ້ປາດຸກກໍປຽກໄປແລ້ວ. ຢູ່ໃນ ຮະ? ກະເປົາເຮົາ ກະເປົາເຮົາຢູ່ໃສ? Happy birthday to you. ຜູ້ສາວມາທ່ຽວບຸນບັ້ງໄຟເດືອນ 6. ຜູ້ສາວບ້ານໃດນີ້? ຜູ້ສາວບ້ານໃດ? ບ້ານນາແຄມ. ບ້ານນາແຄມພຸ້ນເນາະ ແມ່ນບໍ່? ແມ່ນ. ໂອ້ ມາໄກແຮງເນາະ ມາຫາຜູ້ບ່າວບ້ານເມືອງພຽງນີ້ເນາະ. ສະບາຍດີ ສະບາຍດີ. ໄປໃສອ່ອນ ໄປໃສອ່ອນ. ສາວນ້ອຍກຳລັງໜ້າຮັກ. ສະບາຍດີຜູ້ບ່າວ ຫັນມານີ້ໜ້ອຍໜຶ່ງເດ້. ຜູ້ບ່າວຜູ້ສາວ ມີແຕ່ຜູ້ຈົບຜູ້ງາມ. ບຸນບັ້ງໄຟເດືອນ 6. ເອົ້າ ແມ່ມາຕິລອນ. ເຮີ້ຍ ອີ່ແມ່ຕ້ອງຕິດລູກໄດ້. ໄມ້ຈົນຫັກ. ເຮີ້ຍ ບັນຍາກາດທຸກຄົນເນາະ ແບບຫຼິ້ນຢູ່ຕາມທົ່ງນາເລີຍນະ ໂຄດມ່ວນເນາະ ຂີ້ຕົມຫຼາຍ ເພາະວ່າເມື່ອຄືນນີ້ຝົນຕົກໜັກແຮງເນາະ ຝົນຕົກຫຼາຍແຮງເນາະ. ສະບາຍດີນ້ອງ. ໂອ້ຍ ລືມຊື່ແລ້ວ. ສະບາຍດີເດີ. ເມື່ອວານນີ້ຊື່ວ່າຈັ່ງໃດເກາະ ລືມແລ້ວ. ຊື່ຫຍັງເກາະ ຄົນງາມ. ອ້າວ ເມນີ ເອີ ນ້ອງເມນີ ຄົນງາມ. ຊິເມືອແລ້ວບໍ່? ບໍ່ເມືອເທື່ອ ຊິກິນເບຍກ່ອນ. ເອີຍ ຢາກຖ່າຍແຕ່ຜູ້ສາວງາມນີ້ນະ ບໍ່ຢາກໄປໃສຫຼອກ. ຜູ້ບ່າວບໍ່ມານຳບໍ່? ບໍ່ມີບໍ່? ອໍ ບໍ່ມີ ບໍ່ມີ. ຄິດຕົວະຕິ ເຫັນນະ ຈັກເປີເຊັນ? 100 ເປີເຊັນ. ຕົວະບໍ່ຈັກເນາະ. ຕົວະ FC ບໍ່ໄດ້ເດ້ເນາະ. ເອີ ນ້ອງນ້ຳຊາ ນ້ຳຊາຄົນງາມ. ເມື່ອວານນີ້ຍັງບໍ່ທັນໄດ້ລົງຄລິບເທື່ອເດີ ມື້ແລງ ຄລິບເມື່ອວານ. ເອີ ແອັກທ່າຈັກໜ້ອຍເດ້ ນ້ຳຊາ. ນ້ອງເມນີ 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 ຫັນມາພີ້ໜ້ອຍໜຶ່ງກ່ອນ. ອາ ຊິເຮັດປົກຄລິບນະ. ເອີ ວ້າວ ຄົນງາມເລີຍເນາະ ຜູ້ສາວບ້ານແມ່ກໍສາວຫຼັກ 18 ເນາະ. ເອີ ໂດຍ ສະບາຍດີ. ໂດຍ ໂອ້ຍ ຫຼາຍຄົນໝົດລືມຊື່ແລ້ວເນາະ. ເອີ ນີ້ເດ້ ນີ້ເດ້ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີຢູ່ບໍ່? ສະບາຍດີຢູ່ບໍ່? ຜູ້ສາວບ້ານ ບ້ານໃດນີ້? ຮະ ລືມຊື່ບ້ານຕົວເອງເນາະ. ຫຼັກ 18. ເອົ້າ ມານຳກັນບໍ່? ອໍ ໂດຍ ໂດຍ ໃຈເດີ ໂຊກດີປີໃໝ່. ໂດຍ ເອີ ໂອ້ໂຫ ໂອ້ໂຫ ເດັກທາງລົດ ທາງລົດ ທາງລົດ ເດັກທາງລົດເດ້ ເດັກທາງລົດ ເດັກທາງລົດ. ຕົວະຖ່າຍຜູ້ສາວ ກຣືກຣື ບັນຍາກາດຄຶກຄື້ນແຮງທຸກຄົນເນາະ. ລືມກັນເນາະ. ອີຫຍັງລະບັດນີ້ ລູກພໍ່ນີ້. ເອີ ມ່ວນແຮງທຸກຄົນເນາະ. ວ້າວ ນ້ອງນ້ຳຊາ ແມ່ນີ້ ປໍ ທຸກງາມແທ້ ນາງຟ້າຕົກມາຈາກສະຫວັນ. ງາມຫຼາຍແທ້ເດ້ ມົນສະເໜ່ ແດນດິນຖິ່ນເໜືອ ໄດ້ມາພົບວ່າເມືອ ແດນດິນຖິ່ນເໜືອ ງາມມີສະເໜ່. ໂອ້ ບັ້ງໄຟໄປແລ້ວເນາະ. ໂອ້ ທຸກຄົນ ບັນຍາກາດຄືດີແຮງເນາະ. ຜູ້ບ່າວຜູ້ສາວກໍມີແຕ່ຜູ້ຈົບຜູ້ງາມເບິດພີ່ນ້ອງເນາະ. ເບິ່ງ ເທີ. ເຮົາໄດ້ເກັບໜ້າຕະຫຼົກໜ້ອຍໜຶ່ງ ໃຫ້ອັນເຂົາເຈົ້າຍິ້ມພີ່ນ້ອງເນາະ. ກຳລັງມ່ວນທຸກຄົນເນາະ. ເອີ ຍິ່ງມືດຍິ່ງຄ່ຳກໍຍິ່ງມ່ວນຍິ່ງສະໜຸກເນາະ. ເອີ ວັນນີ້ກໍລົງຂີ້ຕົມເນາະ ແບບເຮັດຄລິບຕະຫຼົກເດ້ເນາະ. ອັນນີ້ແມ່ນທົ່ງບໍ່ນຶກເລີຍເນາະ ທົ່ງຟາງບໍ່ນຶກເນາະ. ໂອເຄທຸກຄົນ ດຽວສຳລັບຄລິບນີ້ ບ່າວນຶກກໍຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ເອີ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເນາະ. ເອີ ກໍອວຍພອນໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງເດີ. ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ຂໍໃຫ້ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ລາໄປກ່ອນ ບາຍບາຍ.